ສະບາຍດີ ພີ່ນ້ອງລູກຫຼານ ຄົນລາວຄົນໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານເນາະ. ຂໍຮ້ອງເພງຊາດໄປເລີຍ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງ. ສະບາຍດີທຸກທ່ານ, ສະບາຍດີທອງວັນ, ສະບາຍດີທອນ, ສະບາຍດີສອນ, ສະບາຍດີເບິດທຸກທ່ານພີ່ນ້ອງ ທີ່ເຂົ້າມາຮັບຟັງຮັບຊົມ, ຍິນດີຕ້ອນຮັບທຸກທ່ານ. ປະເດັນທີ່ຂ້າພະເຈົ້າຈະມາເວົ້າໃນມື້ນີ້ ເພື່ອຈະທົບທວນຄືນຫຼັງ 50 ປີຂອງລາວ ຂອງການເປັນອົບພະຍົບ. ຂ່າວໃໝ່ກໍມີ, ຂ່າວຫຍັງກໍມີ, ແຕ່ມື້ນີ້ຈະເວົ້າເລື່ອງນີ້ກ່ອນ. ຈະສື່ສານໃຈຂອງຂ້າພະເຈົ້າໄປຫາທ່ານກ່ອນ. ທ່ານທີ່ເປັນມະນຸດ, ທ່ານຜູ້ສະຫຼາດ, ທ່ານຜູ້ມີສິນມີທຳ, ທ່ານຜູ້ມີບຸນ, ທ່ານຜູ້ມີວາດສະໜາ, ທ່ານທີ່ເປັນຄົນດີ. ຂ້າພະເຈົ້າສື່ສານໄປຫາເບິດເດີ ດ້ວຍສອງມືຂອງຂ້າພະເຈົ້າແຫຼະ ນົບພີ່ນ້ອງປະຊາຊົນຄົນລາວທັງປະເທດ, ນົບພີ່ນ້ອງຄົນໄທທັງປະເທດ, ນົບຊາວສະຫະລັດອາເມລິກາ ແລະ ຊາວໂລກຜູ້ຮັກຫອມເສລີພາບທຸກທ່ານ. ມື້ນີ້ເວົ້າພາສາລາວ ເພື່ອທົບທວນຄືນບົດບາດຂອງຄວາມເປັນຄົນເກີດຂຶ້ນມາ, ບໍ່ວ່າສັດ ບໍ່ວ່າຄົນ ກໍຮັກເຊື້ອຊາດພໍ່ແມ່ເຜົ່າພັນໂຕເອງ. ເດຍລະສານມັນກໍຍັງຮັກລູກມັນ, ຄົນມັນກໍຮັກລູກມັນເນາະ. ເຈົ້າ ຂອບໃຈທອງວັນ. ຄົນມັນກໍຮັກລູກມັນ, ສັດມັນກໍຮັກລູກມັນ, ຊາດກໍຮັກກັນ ຄົນໃນຊາດນັ້ນ ຖ້າມັນແມ່ນຄົນເດ້. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງ, ການເກີດມາເປັນຄົນນີ້ ບໍ່ວ່າຜູ້ໃດກໍປາດຖະໜາຢາກຢູ່ໃກ້ຊິດຄອບຄົວ ພີ່ນ້ອງປ້ອງປາຍ. ຂ້າພະເຈົ້າກໍຊິແມ່ນຄົນໜຶ່ງໃນນັ້ນ ທີ່ເປັນແນວຄິດທ້ອງຖິ່ນ, ບໍ່ຢາກໜີຈາກບ້ານເກີດເມືອງນອນ. ຂ້າພະເຈົ້າ ຕັ້ງແຕ່ຕອນຍັງໜຸ່ມຍັງນ້ອຍ ເປັນບ່າວນ້ອຍ ໄປຮຽນໜັງສືຢູ່ວຽງຈັນ. ໄປຢູ່ວຽງຈັນກໍຄືກັນກັບຄິດຮອດບ້ານຢູ່ທຸກມື້. ສະບາຍດີນ້ອງລັດດາວອນ. ບໍ່ຢາກໜີຈາກທ້ອງຖິ່ນ, ຢູ່ໃສກໍຮັກຢູ່ຫັ້ນ. ຄິດຮອດທົ່ງໄຮ່ທ້ອງນາ ປູປານານ້ຳ ອາຫານການກິນ ຜັກໝີ່ສີຊອມ ຍາດເຄືອຕະກຸນໂຕເອງ. ຈະທຸກກໍພູມໃຈ, ຈະຍາກກໍພູມໃຈ, ວ່າແຕ່ມີເຂົ້າກິນ. ໂສ້ງເສື້ອຜ້າກໍເກືອບວ່າບໍ່ສຳຄັນຂ້າພະເຈົ້າ. ຕັດໂສ້ງຈຸບໝໍ້ນຸ່ງ, ໃສ່ໂສ້ງຫົວຮູດ ຮູດເອົາ. ໂສ້ງຂາຍາວກໍບໍ່ມີ, ຍຸງກັດຍຸງແຫ້ນກໍບໍ່ສົນ. ຮີ້ນໄຕ່ມັດຄົບກໍບໍ່ສົນ, ຂໍແຕ່ໄດ້ຢູ່ກັບພີ່ກັບນ້ອງ ກັບບ້ານກັບເມືອງ. ມີຄວາມດີໃຈ, ຕື່ນມາໄດ້ເຂົ້າປັ້ນໜຶ່ງຕອນເຊົ້າ, ຈ້ຳເຂົ້າບ່າຍປາກໍກິນແຊບ, ເພາະມັນເຫັນໜ້າພີ່ໜ້ານ້ອງ, ໜ້າລຸງປ້າອາວອາ, ຢູ່ກັບຖິ່ນດອນບ້ານເກີດໂຕເອງ. ແມ່ນມີຄວາມສຸກພີ່ນ້ອງ. ສະບາຍດີມາມ່າ. ມີຄວາມສຸກ. ຄວາມສຸກໃນສະໄໝນັ້ນ ຫາອັນໃດທຽບບໍ່ໄດ້. ແມ່ນແຕ່ທຸກມື້ນີ້ຂ້າພະເຈົ້າມີລົດ ມີລາງ ມີບ້ານ ມີເຮືອນ ມີທຸກສິ່ງທຸກຢ່າງ, ແຕ່ກໍບໍ່ໄດ້ມີຄວາມສຸກເໝືອນດັ່ງສະໄໝນັ້ນ. ສຸກມັນຕ່າງກັນເດ້ ສຸກກາຍສຸກໃຈ. ຄູ່ມື້ນີ້ສຸກກາຍ ແຕ່ທຸກໃຈທີ່ຫ່າງບ້ານເກີດເມືອງນອນ, ທຸກໃຈທີ່ຂາດພີ່ຂາດນ້ອງ. ເຫັນບໍ່? ມັນມີແນວທຸກຢູ່, ມັນມີແນວຂາດຢູ່. ບໍ່ຮູ້ຈັກວ່າຄົນອື່ນຊິຄືຂ້າພະເຈົ້າຫຼືບໍ່, ແຕ່ຂ້າພະເຈົ້າເປັນແບບນັ້ນຈິງໆ, ຮູ້ສຶກແບບນັ້ນຈິງໆ ນ້ອງທະນະພອນ, ນ້ອງລັດດາວອນ, ພີ່ນ້ອງຜູ້ຟັງຜູ້ຊົມ. ບ້ານລຸງເກີດບໍ? ບ້ານຜັກເຜື້ອ ຕາແສງ ແກ້ງໂພສີ ເມືອງສາລະພູມ ແຂວງສະຫວັນນະເຂດ ສະໄໝແຕ່ກ່ອນ. ໃກ້ກັບບ້ານຕານ, ໃກ້ກັບບ້ານນາວາງ, ໃກ້ກັບບ້ານແກ້ງໂພສີ, ໃກ້ກັບບ້ານດົງນາດີ, ໃກ້ກັນເບິດ. ແຖວນັ້ນຍ່າງໄປ ໃສ່ເກີບແຕະແລ້ວກໍຍ່າງຂ້າມທົ່ງນາໄປ, ແຕ່ກໍບໍ່ໄດ້ເຄີຍຈົ່ມເຄີຍວ່າ, ບໍ່ໄດ້ເຄີຍອຸກມົກຕົກໃຈ, ມີຄວາມສຸກ. ຄົນເຊບັ້ງໄຟ ຫາກິນຫາຢາກ, ຢາກກິນປູກິນປາ ກໍຖືເບັດລົງໄປສຽບປັກໄວ້, ເອົາຂຽດຊາຍໃສ່ໄວ້, ເອົາຂີ້ກະເດືອນສຽບໄວ້. ຕື່ນເຊົ້າມາໄປຢາມ ເຕັມ ປາກົດ ປາຄໍ່ ປາດຸກ ມີເບິດທຸກແນວທີ່ໄດ້. ຄັນບໍ່ມີໃນເຊ, ນ້ຳເຊມັນບໍ່ໄດ້ແລ້ວ, ຍາມແລ້ງມັນບໍ່ຄ່ອຍມີ, ກໍຕຶກເບັດເອົາກໍໄດ້, ຕຶກເບັດ ເອົາແມງປໍສຽບໄດ້. ຍາມແລ້ງໄປຫາກິນຢູ່ບຶງ, ປູກໍຫຼາຍ ປາກໍຫຼາຍ, ແມ່ນບໍ່ນ້ອງທອນ ຫຼານທອນ? ຫຼາຍທີ່ສຸດ ປາຢູ່ບຶງອ້ອ ບຶງແດງ ບຶງບົວ ບຶງ ມີເບິດ. ດັ່ງນັ້ນພີ່ນ້ອງ ຢູ່ທາງກິນ ມີສຽງລົບກວນໜ້ອຍໜຶ່ງເດີພີ່ນ້ອງເດີ ຂໍໂທດເດີ. ຢູ່ທາງກິນອັນປູປານານ້ຳ ບໍ່ອຶດບໍ່ຢາກ. ສະບາຍດີທ່ານວົງສະຫວັນ. ເຊບັ້ງໄຟຈ້ຳແຈ່ວແມ່ນແຫຼະ. ຈ້ຳປາແດກກໍແຊບ ທ່ານທອງວັນ. ມັນມີຄວາມສຸກ, ຄວາມສຸກທີ່ມັນຢູ່ໃນບ້ານທ້ອງຖິ່ນໂຕເອງ, ຄວາມສຸກທີ່ບໍ່ມີໂຈນມີຂະໂມຍ. ໃນສະໄໝກ່ອນ, ກ່ອນ 1975 ບໍ່ມີໂຈນບໍ່ມີຂະໂມຍ, ນ້ອຍນັກ. ໝູໝາເປັດໄກ່ກໍລ້ຽງໄວ້ຕາມໄຮ່ຕາມນາ, ບໍ່ໄດ້ເຝົ້າ. ບໍ່ໄດ້ເຝົ້າໃດ໋. ຄວາຍກໍຜູກໄວ້ແລ້ວປ່ອຍ ແລ້ວມັນກໍມາເອງ. ມື້ເຊົ້າມາກໍໄປປ່ອຍ, ມື້ແລງມາກໍມາຢືນຢູ່ໃນຫຼັກສົບລົບຢູ່. ມາຢືນເອງເດ້, ໃຫ້ເຮົາໄປຜູກມັນ. ບາງເທື່ອກໍບໍ່ໄດ້ຜູກ, ມັນລືມກໍບໍ່ໄດ້ຜູກ, ມັນກໍບໍ່ໄປໃສ, ມັນກໍຢືນຢູ່ຫັ້ນແຫຼະ, ເຝົ້າຫຼັກຢູ່ຫັ້ນແຫຼະ. ມື້ເຊົ້າມາ 7 ໂມງເຊົ້າ ມັນກໍລໍຖ້າເຮົາປ່ອຍມັນ. ປ່ອຍແລ້ວມັນກໍໄປຫາກິນຕາມທົ່ງໄຮ່ທົ່ງນາ. ຄວາມສຸກອັນນີ້ ຊື້ບໍ່ໄດ້ຂາຍບໍ່ດີ, ມັນຫາຊື້ບໍ່ໄດ້ຄວາມສຸກແບບນີ້. ນີ້ ແຕ່ວ່າຊີວິດອັນທີ່ເຮົາມີແບບນັ້ນນະນະ ມັນຖືກລັກຖືກປຸ້ນໄປແລ້ວ ຈາກລະບອບຜະເດັດການ ພີ່ນ້ອງ. ປາເຊບັ້ງໄຟຍັງມີຫຼາຍຢູ່ລຸງ ວ່າຊັ້ນ. ມີ, ຫາກແຕ່ຊິນ້ອຍກວ່າເກົ່າ, ບໍ່ຄືແຕ່ກ່ອນ. ແຕ່ກ່ອນນີ້ບໍ່ໄດ້ເອົາໄປຊື້ໄປຂາຍດອກ. ຂ້າພະເຈົ້ານີ້ບໍ່ຕາຍ, ບໍ່ຕາຍຍ້ອນຫຍັງ? ບໍ່ຕາຍຍ້ອນຫາປາຂາຍ. ເດັກນ້ອຍອາຍຸ 10 ປີ ໃສ່ເບັດນີ້ນະ, ປາດຸກປາຄໍ່ນີ້ ຂ້າພະເຈົ້າເປັນເລີດແຫຼະ. ເອົາມາຂັງໄວ້ ໄດ້ເທື່ອ 4-5 ໂລ 10 ໂລ ຂາຍ, ເອົາໄປຂາຍ ລົງຂາຍສະຫວັນນະເຂດພຸ້ນ, ໃສ່ເຮືອໄປ, ຝາກເຮືອໄປ. ບໍ່ອຶດບໍ່ຢາກ, ຄິດຮອດ, ຄິດຮອດລະດູດຳນາ, ຄິດຮອດລະດູກ່ຽວເຂົ້າ, ຄິດຮອດລະດູຟາດເຂົ້າ, ຄິດຮອດລະດູຫາປາ, ຄິດຮອດທຸກສິ່ງທຸກຢ່າງ, ລະດູແລ້ງ, ລະດູຝົນ, ລະດູເຫັດ. ຍາມເຫັດກິນເຫັດ, ຍາມປາກິນປາ, ຍາມ ອັນນັ້ນ ທຸກສິ່ງທຸກຢ່າງມັນບໍ່ອຶດ. ແລ້ວກໍບໍ່ມີຜູ້ໃດມາໄລ່ເກັບພາສີ, ມາບີ້ເກັບພາສີ, ບໍ່ມີຜູ້ໃດມາຫາເລື່ອງ. ເຖິງແມ່ນເກີດສົງຄາມຢູ່ຊາຍແດນຫວຽດນາມ, ກໍໄດ້ຍິນສຽງລະເບີດ. ຢູ່ບ້ານຂ້າພະເຈົ້າໄດ້ຍິນເຂົາຖິ້ມລະເບີດ B-52 ລົງ ບຶບໆໆ ແຕ່ວ່າຂ້າພະເຈົ້າກໍຍັງສະບາຍຢູ່ໃດ໋. ບາດນີ້ພວກໂຈນນີ້ເຂົ້າມາ ພີ່ນ້ອງ. 1973 ນີ້ໄດ້ຍິນຂ່າວວ່າເຂົ້າມາແລ້ວ, ເຂົ້າມານີ້ 73 ນີ້ ສຸວັນນະພູມມາຕົກລົງກັບເຂົາໃດ໋. ຕົກລົງກັບເຂົາວ່າຊິສ້າງຄວາມຖືກຕ້ອງປອງດອງໃດ໋. ຂ້າພະເຈົ້າກໍງົງ ງົງຢູ່ວ່າມັນຊິຖືກແບບໃດ? ເຂົາເອົາປືນໄມ້ໄລ່ຍິງທຸກມື້ ແລ້ວຊິມາຖືກກັບເຂົາໄດ້ແບບໃດ? ຂ້າພະເຈົ້າກໍງົງ ເພາະເຮົາຍັງນ້ອຍເດ້ຕອນນັ້ນນະ. 73 ກໍຊິມີແຕ່ 18 19 ປີຕິ ຄາວນັ້ນເນາະ. ປະມານ 17 18 19 ນີ້ແຫຼະ. ງົງ ງົງອັນໜຶ່ງທີ່ວ່າ ປະເທດເກົາຫຼີໃຕ້ ກ່ອນຈະມາເວົ້າເລື່ອງຄວາມມັກຂອງເຮົານີ້ ເວົ້າເກົາຫຼີໃຕ້ກ່ອນເນາະ. ປະເທດເກົາຫຼີໃຕ້ນີ້ຕັດສິນໃຈໃຫ້ອາເມລິກາໄປຢູ່ປະຈຳ. ບໍ່ມີຕູ້ເຢັນ ແຕ່ມີອາຫານສົດກິນທຸກມື້. ແມ່ນຄວາມຍາລຸງໂພ ຂອບໃຈຍາລຸງໂພ. ອັນນີ້ແມ່ນຄວາມຈິງ. ຕູ້ເຢັນນີ້ຕ້ອງການແຕ່ແຊ່ນ້ຳແຂງ ກິນນ້ຳເຢັນເທົ່ານັ້ນ. ແຕ່ມັນບໍ່ມີ ເຮົາກໍບໍ່ໄດ້ຈຳເປັນ ເພາະວ່າກິນອາຫານສົດ. ຢາກກິນປາກໍເອົາມາຂ້າໂປກ ແລ້ວກໍຕັດແກງໂລດ. ຢາກກິນປາຂ້າໂປກ ປີ້ງໂລດ ແຊບ. ປາຕາຍກໍຍັງບໍ່ກິນນະ. ມັນຕາຍເອງ ແນວໃສ່ເບັດມັນຕາຍເຈເດດ ບໍ່ກິນໃດ໋. ເອົາມາເຮັດປາແຫ້ງ ຫຼືເຮັດປາແດກໃດ໋. ຄັນມັນຕາຍແລ້ວ ຕ້ອງກິນສົດໆໂລດໃດ໋. ແມ່ນຄວາມລຸງໂພເດີ. ບາດນີ້ພີ່ນ້ອງ ເກົາຫຼີໃຕ້ເຂົາຕັດສິນໃຈໃຫ້ອາເມລິກາເຂົ້າມາຕັ້ງຖານທັບໃນເກົາຫຼີໃຕ້ ແລະເຂົາຈະເລີນບໍ່ ຫຼືເຂົາທຸກ? ຕອບຂ້າພະເຈົ້າແດ່ ເຂົາຈະເລີນຫຼືເຂົາທຸກ? ທັງໆທີ່ມີເກົາຫຼີເໜືອຫວັງຈ້ອງທຳລາຍຢູ່ທຸກມື້ ແຕ່ເຂົາກໍຍັງຢູ່ລອດມາໄດ້. ເກົາຫຼີເໜືອທຸກ ຄົນເກົາຫຼີໃຕ້ມີເທັກໂນໂລຢີ ມີຄວາມຮູ້ ມີຄວາມສະຫຼາດ ມີຄວາມແຂງແຮງ. ເຫັນບໍ່? ເກົາຫຼີໃຕ້ ຍ້ອນວ່າອາເມລິກາຄຸ້ມຄອງໃຫ້. ແລະອາເມລິກາຈົກຕັບຈົກໄຕເກົາຫຼີໃຕ້ບໍ່? ບໍ່. ລັກເອົາຊັບພະຍາກອນເກົາຫຼີໃຕ້ບໍ່? ບໍ່. ອາເມລິກາບໍ່ໄດ້ເອົາ. ປະເທດລາວ ອາເມລິກາເຄີຍສະເໜີສຸວັນນະພູມມາ ສະເໜີເຈົ້າຊີວິດ. ເຈົ້າຊີວິດເພິ່ນບໍ່ມີສິດຕອບວ່າເອົາຫຼືບໍ່ເອົາ. ສຸວັນນະພູມມາເປັນນາຍົກ ສຸວັນນະພູມມາບໍ່ເອົາ ບໍ່ໃຫ້ອາເມລິກາຕັ້ງຖານທັບໃນລາວ ປະກາດເປັນກາງຄືທາງລອດ ຕາມຄຳແນະນຳຂອງໂຊວຽດ ຕາມຄຳແນະນຳຂອງນ້ອງຊາຍ ຕາມຄຳແນະນຳຂອງຫວຽດນາມເໜືອ ຕາມຄຳແນະນຳຂອງຈີນ. ນີ້ ລາວລະເສຍ ສະບາຍດີພິທັກ ລະຖືກເຂົາມາຍຶດເອົາແບບນີ້ນະ ເຫັນບໍ່ລະ? ຖ້າລາວເຮົາໃຫ້ອາເມລິກາເຂົ້າມາຕັ້ງຖານທັບໃນລາວ ຫວຽດນາມໃຕ້ກໍຈະບໍ່ເສຍ ຂະເໝນກໍຈະບໍ່ເປັນແບບນັ້ນອີກ ເຫັນບໍ່ລະ? ແລະຈະຮັ່ງມີເປັນດີຄືກັນກັບເກົາຫຼີ ຄືກັບທຸກມື້ນີ້. ສະບາຍດີໂດນຈິກ ສະບາຍດີຕ້າ. ແລະປະເທດຟີລິບປິນຕັດສິນໃຈໃຫ້ອາເມລິກາເຂົ້າໄປຕັ້ງຖານທັບໃນຟີລິບປິນ. ຈີນບໍ່ກ້າຢຽມດຽວນີ້ ເຫັນບໍ່? ບໍ່ກ້າຢຽມເດ້ ບໍ່ກ້າສົ່ງຄໍເຊັນເຕີເຂົ້າໄປໄດ້ ເຫັນບໍ່? ເຮົາເບິ່ງເອົາບາດນີ້ ເບິ່ງເອົາພີ່ນ້ອງ. ຄັນຜູ້ໃດຕາສະຫວ່າງຫຼືບໍ່ຕາສະຫວ່າງ ກໍໃຫ້ເບິ່ງເອົາ ໃຫ້ເບິ່ງເອົາຕອນນີ້. ສ່ວນປະເທດຂະເໝນ ປະເທດລາວ ປະເທດໄທ ບໍ່ມີອາເມລິກາໄປຕັ້ງຖານທັບ ມີຈີນມາແຊກແຊງທາງການເມືອງ ມີຈີນມາແຊກແຊງທາງເສດຖະກິດ ມີຈີນມາຕັ້ງຄໍເຊັນເຕີ ມີທັງສີເທົາສີແດງ ມີທຸກສີ. ຄັນວ່ານັກທ່ອງທ່ຽວກັບນັກທ່ອງທ່ຽວ organize ແບບເອົາໃຈ ປ່ອຍໃຫ້ມາ ຈັດສັນໃຫ້ມາ ເຂົາຮ້ອງຕັ້ງເອົາ ຈັດເອົາ ເອົາມາເປັນລ້ານໆ ເພື່ອໃຫ້ເຈົ້າຕີໃຈວ່າຊິໄດ້ການທ່ອງທ່ຽວຂອງຈີນ. ຕັ້ງການມາລົງທຶນແບບສີເທົາ ກໍແມ່ນຈີນເອົາມາ ເລີ່ມຕົ້ນສະປະເທດລາວ ປະເທດຂະເໝນ ແລະກໍປະເທດໄທກໍມີ. ແລ້ວແຕ່ຊິມອງ ແລ້ວແຕ່ຊິເບິ່ງ. ພະມ້າກໍມີ ຂ້າກັນທຸກມື້ ກໍຍ້ອນຈີນນັ້ນແຫຼະ. ອາວຸດ